ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປຈະໃຫ້ບັນດາທ່ານມາຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ຄະນະທີມງານຫ້ອງວ່າການແຂວງຜົ້ງສາລີລົງເຄື່ອນໄຫວຕິດຕາມຊຸກຍູ້ວຽກງານການປັບປຸງກົງຈັກການຈັດຕັ້ງຢູ່ຫ້ອງວ່າການເມືອງບຸນໃຕ້. ໃນຕອນເຊົ້າຂອງວັນທີ 20 ມີນາ 2026 ທີ່ຜ່ານມານີ້, ຄະນະທີມງານຫ້ອງວ່າການແຂວງຜົ້ງສາລີ ນຳໂດຍທ່ານ ປະລິນຍາເອກ ວັນໄຊ ແສນຍອດ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງຜົ້ງສາລີ ພ້ອມດ້ວຍຄະນະທີມງານໄດ້ລົງເຄື່ອນໄຫວເຮັດວຽກຮ່ວມກັບພະນັກງານຫ້ອງວ່າການເມືອງບຸນໃຕ້ ຢູ່ທີ່ຫ້ອງປະຊຸມຄະນະປະຈຳຊັ້ນ 3. ທ່ານປະລິນຍາເອກ ວັນໄຊ ແສນຍອດ ໄດ້ມີຄຳເຫັນວ່າ ຈຸດປະສົງຂອງການລົງເຄື່ອນໄຫວເຮັດວຽກຂອງທີມງານຫ້ອງວ່າການແຂວງໃນຄັ້ງນີ້ ແມ່ນເພື່ອເປັນການພົບປະເຮັດວຽກນຳຄະນະປັບປຸງກົງຈັກການຈັດຕັ້ງຫ້ອງວ່າການ ເຊິ່ງມີເປົ້າໝາຍເຄື່ອນໄຫວຢູ່ບັນດາເມືອງ. ທັງນີ້ກໍເພື່ອແນໃສ່ການແລກປ່ຽນຊີ້ນຳການກຳນົດພາລະບົດບາດ, ຂອບເຂດ, ສິດ ແລະ ຂອງປະກອບກົງຈັກການຈັດຕັ້ງ, ພ້ອມທັງແນະນຳການປັບປຸງກົງຈັກທີ່ຮັບຜິດຊອບຢູ່ຫ້ອງວ່າການແຂວງ ແລະ ທັງເປັນການແລກປ່ຽນບົດຮຽນນຳພະນັກງານຫ້ອງວ່າການແຂວງ ເມືອງ. ຈາກນັ້ນ ທ່ານ ຖາວອນ ທຳມະວົງ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງບຸນໃຕ້ ໄດ້ລາຍງານສະພາບລວມຂອງຫ້ອງວ່າການເມືອງບຸນໃຕ້ໂດຍຫຍໍ້, ເຊິ່ງທ່ານໄດ້ໃຫ້ຮູ້ວ່າ ຫ້ອງວ່າການເມືອງບຸນໃຕ້ແມ່ນການຈັດຕັ້ງໃນກອງປະກອບກົງຈັກການຈັດຕັ້ງຂອງອົງຄະນະພັກ ແລະ ຄະນະກຳມະການປົກຄອງເມືອງ, ມີຖານະທຽບເທົ່າກັບຫ້ອງການ ແລະ ອົງການຈັດຕັ້ງຂັ້ນເມືອງ, ມີພາລະບົດບາດເປັນເສນາທິການໃຫ້ແກ່ຄະນະບໍລິຫານງານພັກເມືອງ, ຄະນະປະຈຳພັກເມືອງ, ເລຂາພັກເມືອງ, ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຮອງປະທານຄະນະກຳມະການປົກຄອງເມືອງ ໃນການອຳນວຍຄຸ້ມຄອງ, ຊຸກຍູ້, ຕິດຕາມການປະຕິບັດມະຕິກອງປະຊຸມຂອງຄະນະບໍລິຫານງານພັກເມືອງ, ຄະນະປະຈຳພັກເມືອງ, ຄະນະກຳມະການພັກເມືອງ ໃນການອຳນວຍຄວບຄຸມ, ຊຸກຍູ້, ຕິດຕາມການບໍລິຫານວຽກງານຂອງເມືອງ, ສ້າງແຜນການຂອງການດຳເນີນງານ, ຄົ້ນຄວ້າສັງລວມ, ຄຸ້ມຄອງເອກະສານ, ເປັນໃຈກາງພົວພັນປະສານເຄື່ອນໄຫວວຽກງານໃຫ້ແກ່ການນຳຂອງເມືອງ ແລະ ການຄຸ້ມຄອງບໍລິຫານວຽກງານພາຍໃນຫ້ອງວ່າການເມືອງ. ຫ້ອງວ່າການເມືອງບຸນໃຕ້ມີພະນັກງານລັດຖະກອນທີ່ມີລາຍຊື່ຂຶ້ນບັນຊີທັງໝົດ 38 ທ່ານ, ຍິງ 12 ທ່ານ. ກົງຈັກການຈັດຕັ້ງຂອງຫ້ອງວ່າການເມືອງຜ່ານມາ ປະກອບມີຫ້າໜ່ວຍງານ, ໜ່ວຍງານຄົ້ນຄວ້າ, ໜ່ວຍງານກໍ່ສ້າງຮາກຖານການເມືອງ, ໜ່ວຍງານບໍລິຫານ, ໜ່ວຍງານຈັດຕັ້ງ ແລະ ໜ່ວຍງານອະນຸສາວະລີປະທານໄກສອນ. ຈາກນັ້ນ ທ່ານ ວັນໄຊ ແສງດາວົງ ຮອງຫົວໜ້າຫ້ອງວ່າການແຂວງ ໄດ້ຂຶ້ນເຜີຍແຜ່ແຈ້ງການຂອງຄະນະຮັບຜິດຊອບປັບປຸງກົງຈັກຂັ້ນທ້ອງຖິ່ນ. ພ້ອມດຽວກັນນັ້ນ, ຄະນະທີມງານຂັ້ນແຂວງໄດ້ແນະນຳຕົນເອງ ພ້ອມທັງໜ້າທີ່ຮັບຜິດຊອບວຽກງານຂອງແຕ່ລະຂະແໜງຢູ່ຂັ້ນແຂວງ, ພ້ອມທັງປະກອບຄຳຄິດຄຳເຫັນແລກປ່ຽນເຊິ່ງກັນແລະກັນຢ່າງກົງໄປກົງມາ, ເປັນຕົ້ນແມ່ນວຽກງານການພົວພັນປະສານງານລະຫວ່າງຫ້ອງວ່າການຂັ້ນແຂວງ ແລະ ຂັ້ນເມືອງ ມີຄວາມສະດວກຖືກຕ້ອງຕາມພາລະບົດບາດຂອງແຕ່ລະໜ້າວຽກ. ໃນຕອນທ້າຍ, ທ່ານປະລິນຍາເອກ ວັນໄຊ ແສນຍອດ ໄດ້ມີຄຳເຫັນສັງລວມ ແລະ ຊີ້ນຳບາງບັນຫາ ເປັນຕົ້ນແມ່ນ ເນັ້ນໜັກໃຫ້ພະນັກງານຫ້ອງວ່າການເມືອງບຸນໃຕ້ ສືບຕໍ່ໃນການນຳພາວຽກງານການເມືອງແນວຄິດ ໃຫ້ຖືຄວາມສຳຄັນຕໍ່ກັບວຽກງານອົງການຈັດຕັ້ງມະຫາຊົນ, ສືບຕໍ່ຜັນຂະຫຍາຍປະກາດຮັບຮອງກົງຈັກ ແລະ ຮັບຮອງເອົາບຸກຄະລາກອນໃຫ້ສຳເລັດໂດຍໄວ, ປັບປຸງແບບແຜນວິທີການເຮັດວຽກ, ການເຄື່ອນໄຫວ, ລວມທັງແບບແຜນການດຳລົງຊີວິດຂອງພະນັກງານ, ໂດຍນຳເອົາແບບແຜນຂອງຄະນະພັກຂັ້ນເທິງມາຊົດຮອຍໃນວຽກງານຫ້ອງວ່າການເມືອງ, ມີແບບແຜນໃນການກຳນົດການກໍ່ສ້າງພັກພະນັກງານ, ເຮັດວຽກຕາມພາລະບົດບາດຢ່າງມີຄວາມຕັດສິນໃຈ, ຮັບຜິດຊອບສູງເພື່ອຜົນສຳເລັດຕາມເວລາ. ໃນຖານະທີ່ເປັນເສນາທິການປຸກລະດົມແນວຄິດ, ດຳລົງຊີວິດແບບປະຢັດມັດທະຍັດໃນຕໍ່ໜ້າສະພາບໂລກ ກໍຄືສະພາບເສດຖະກິດທີ່ມີຄວາມຜັນຜວນຢູ່ໃນປັດຈຸບັນ. ສູນການສຶກສານອກໂຮງຮຽນ ພະແນກສຶກສາທິການ ແລະ ກິລາແຂວງ ທາບທາມບຸກຄະລາກອນຕຳແໜ່ງບໍລິຫານປະເພດ 7. ໃນຕອນບ່າຍຂອງວັນທີ 24 ມີນາ 2026 ນີ້, ທີ່ຫ້ອງປະຊຸມສູນການສຶກສານອກໂຮງຮຽນ ໄດ້ຈັດກອງປະຊຸມທາບທາມບຸກຄະລາກອນຕຳແໜ່ງບໍລິຫານປະເພດ 7 ຮອງຫົວໜ້າໜ່ວຍງານຂອງສູນການສຶກສານອກໂຮງຮຽນ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ຄຳເພັດ ຈິດປັນຍາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີສະຫາຍ ໂລ ອາຍິງ ຮອງປະທານກວດກາພັກລັດແຂວງ, ມີບັນດາສະຫາຍຄະນະຮັບຜິດຊອບປັບປຸງກົງຈັກ ແລະ ບຸກຄະລາກອນຂັ້ນແຂວງ, ຄະນະອຳນວຍການສູນການສຶກສານອກໂຮງຮຽນ, ພ້ອມດ້ວຍສະມາຊິກພັກສຳຮອງສົມບູນທີ່ຂຶ້ນກັບໜ່ວຍພັກສູນການສຶກສານອກໂຮງຮຽນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ອຸ່ນຄຳ ແສງອິນແກ້ວ ເລຂາໜ່ວຍພັກສູນການສຶກສານອກໂຮງຮຽນ ໄດ້ຂຶ້ນລາຍງານສະພາບກົງຈັກການຂອງສູນໂດຍຫຍໍ້. ຈາກນັ້ນ, ຕາງໜ້າຄະນະຈັດຕັ້ງແຂວງໄດ້ຂຶ້ນຜ່ານມະຕິວ່າດ້ວຍມາດຕະຖານຂອງພະນັກງານນຳພາຄຸ້ມຄອງ ສະບັບເລກທີ 030/ກມສພ ລົງວັນທີ 3 ມັງກອນ 2018 ແລະ ບາງມາດຕາຂອງດຳລັດວ່າດ້ວຍມາດຕະຖານຕຳແໜ່ງບໍລິຫານຂອງລັດຖະກອນແຫ່ງ ສປປ ລາວ ສະບັບເລກທີ 461/ລບ ລົງວັນທີ 9 ຕຸລາ 2012 ເພື່ອເປັນທິດທາງ ແລະ ໃຫ້ຜົນການທາບທາມມີປະສິດທິພາບ, ປະສິດທິຜົນສູງ. ກ່ອນຈັດຕັ້ງປະຕິບັດປ່ອນບັດທາບທາມ, ປະທານກອງປະຊຸມໄດ້ເນັ້ນໜັກວ່າ ການທາບທາມບຸກຄະລາກອນແມ່ນເພື່ອເລືອກເຟ້ນເອົາພະນັກງານຜູ້ທີ່ມີມາດຖານ, ເງື່ອນໄຂຄົບຖ້ວນ, ມີຄຸນສົມບັດສິນທຳປະຕິວັດ, ມີທັດສະນະຫຼັກໝັ້ນ, ການເມືອງໜັກແໜ້ນ, ມີຄວາມຫ້າວຫັນ, ມີຄວາມສັດຊື່ບໍລິສຸດ ແລະ ມີຄວາມຈົງຮັກພັກດີຕໍ່ປະເທດຊາດ, ທັງເປັນການຍ່າງເບິ່ງຄວາມສາມາດຂອງບຸກຄົນຕິດພັນກັບຄຸນງາມຄວາມດີໃນໄລຍະທີ່ຜ່ານມາ. ພ້ອມດຽວກັນນີ້, ປະທານກອງປະຊຸມຍັງໄດ້ຮຽກຮ້ອງໃຫ້ຜູ້ມີສິດປ່ອນບັດແຕ່ລະສະຫາຍ ຈົ່ງໃຊ້ສິດປ່ອນບັດຄັດເລືອກເອົາຜູ້ທີ່ມີຄຸນສົມບັດສິນທຳປະຕິວັດ, ບໍ່ມີແນວຄິດແຍກພັກພວກກຸ່ມກ້ອນ, ຜູ້ທີ່ເຮັດແທ້ທຳຈິງ, ທີ່ຜ່ານມາມີຜົນງານດີເດັ່ນຕໍ່ການຈັດຕັ້ງປະຕິບັດວຽກງານໃນພຶດຕິກຳຕົວຈິງ, ເພາະການຄັດເລືອກພະນັກງານບໍລິຫານຄຸ້ມຄອງບໍ່ພຽງແຕ່ເພື່ອການພັດທະນາກົມກອງເທົ່ານັ້ນ, ຫາກຍັງເປັນການສ້າງພະນັກງານສືບທອດໃນອະນາຄົດ. ສະນັ້ນ, ຈົ່ງພິຈາລະນາຢ່າງກວ້າງຂວາງ ໂດຍໃຫ້ກວມເອົາເພດ ແລະ ເຜົ່າມີຄວາມສົມດຸນ, ປ່ອນບັດຢ່າງມີຄວາມໂປ່ງໃສ, ບໍ່ໃຫ້ມີອະຄະຕິຕໍ່ກັນ. ຜູ້ໃດຕ້ອງຝຶກຝົນທັກສະການເປັນຜູ້ນຳໃນການຈັດຕັ້ງປະຕິບັດໜ້າທີ່ທີ່ໄດ້ຮັບການມອບໝາຍຢ່າງມີຄວາມຮັບຜິດຊອບສູງ. ບຸກຄົນທີ່ບໍ່ໄດ້ຄັ້ງນີ້ກໍຕ້ອງສືບຕໍ່ສຶກສາຮ່ຳຮຽນຢ່າງເລິກເຊິ່ງ ເພື່ອຮັບປະກັນເປັນບຸກຄະລາກອນທີ່ມີຄຸນນະພາບ, ສາມາດຮອງຮັບໃນການຈັດຕັ້ງປະຕິບັດໜ້າທີ່ການເມືອງໃນຕໍ່ໜ້າຢ່າງມີປະສິດທິພາບ ແລະ ປະສິດທິຜົນສູງ. ຫຼັງຈາກນັ້ນ, ຄະນະຮັບຜິດຊອບໄດ້ແຈກຢາຍບັດ ແລະ ດຳເນີນການທາບທາມຮອບທີ 1 ຮອບ 2 ແລະ ຮອບ 3 ຢ່າງເປັນທາງການ. ໜ່ວຍພັກຫ້ອງວ່າການເມືອງສຳພັນ ເປີດບ້ານດຳເນີນຮວມຊີວິດໜ່ວຍພັກປະຈຳໄຕມາດ 1 ແລະ ວາງທິດທາງໄຕມາດ 2 ປີ 2026. ໃນຕອນເຊົ້າຂອງວັນທີ 25 ມີນາ 2026 ນີ້, ໜ່ວຍພັກຫ້ອງວ່າການເມືອງສຳພັນ ແຂວງຜົ້ງສາລີ ເປີດບ້ານດຳເນີນຮວມຊີວິດໜ່ວຍພັກປະຈຳໄຕມາດ 1 ແລະ ວາງທິດທາງໄຕມາດ 2 ປີ 2026 ໂດຍການເປັນປະທານຂອງສະຫາຍ ທອງຕື້ ເກຍສະວົງ ກຳມະການພັກແຂວງ, ເລຂາພັກເມືອງ, ມີສະຫາຍ ຄຳປິງ ອິນດີລາດ ກຳມະການພັກເມືອງ, ເລຂາໜ່ວຍພັກ, ຫົວໜ້າຫ້ອງວ່າການເມືອງ, ມີບັນດາສະຫາຍໃນຄະນະໜ່ວຍພັກ ພ້ອມດ້ວຍສະມາຊິກພັກສົມບູນສຳຮອງພາຍໃນຫ້ອງວ່າການເມືອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ສະຫາຍ ບຸນໄທ ສຸກສະຫວັນ ຮອງເລຂາໜ່ວຍພັກ, ຮອງຫົວໜ້າຫ້ອງວ່າການເມືອງ ໄດ້ຍົກໃຫ້ເຫັນສະພາບການຈັດຕັ້ງປະຕິບັດໜ້າທີ່ວຽກງານຮອບດ້ານ ປະຈຳໄຕມາດ 1 ປີ 2026 ດ້ານດີ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ລວມເຖິງທິດທາງແຜນການໃນຕໍ່ໜ້າ. ເຊິ່ງໃນໄລຍະ 3 ເດືອນຜ່ານມາ, ສະພາບໂດຍລວມພາຍໃນໜ່ວຍພັກພວກເຮົາແມ່ນມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍດີ. ຄະນະໜ່ວຍພັກໄດ້ຊີ້ນຳນຳພາບັນດາສະຫາຍສະມາຊິກພັກຈັດຕັ້ງເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ ດ້ວຍການເຂົ້າຮ່ວມເຊື່ອມຊຶມບັນດາເອກະສານສຳຄັນຂອງພັກຂອງຊາດ ແລະ ມີຄວາມສາມັກຄີເປັນເອກະພາບກັນ, ເຊື່ອໝັ້ນຕໍ່ການປ່ຽນແປງໃໝ່ຂອງພັກໃນແຕ່ລະໄລຍະ. ພ້ອມນີ້, ຄະນະໜ່ວຍພັກສະມາຊິກພັກໄດ້ເປັນເຈົ້າການເຊື່ອມຊຶມບັນດາກົດລະບຽບຂອງພັກ, ກົດໝາຍຂອງລັດຢ່າງທົ່ວເຖິງ, ເຮັດໃຫ້ບັນດາສະຫາຍສະມາຊິກພັກສາມາດກຳແໜ້ນຕໍ່ມະຕິຄຳສັ່ງຕ່າງໆຂອງພັກຂອງລັດໃນແຕ່ລະໄລຍະໄດ້ເປັນຢ່າງດີ ແລະ ສ້າງໃຫ້ສະມາຊິກພັກແຕ່ລະສະຫາຍມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດທີ່ຖືກຕ້ອງ, ມີຄວາມຈົງຮັກພັກດີຕໍ່ພັກ, ມີນ້ຳໃຈເສຍສະຫຼະຮັບໃຊ້ຊາດ, ຮັບໃຊ້ປະຊາຊົນຢ່າງແທ້ຈິງ. ຈາກນັ້ນໃນກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນເພື່ອພ້ອມກັນປັບປຸງ ແລະ ແກ້ໄຂໃນບາງວຽກງານທີ່ຍັງຄົງຄ້າງໃຫ້ສຳເລັດຕາມລະດັບຄາດໝາຍທີ່ວາງໄວ້. ພ້ອມນີ້ໃນກອງປະຊຸມຍັງໄດ້ຮັບຟັງການຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງພະນັກງານລັດຖະກອນດຳລົງຕຳແໜ່ງບໍລິຫານປະເພດ 6 ຂອງຫ້ອງວ່າການເມືອງ ແລະ ຜ່ານຂໍ້ຕົກລົງວ່າດ້ວຍການສັບຊ້ອນພະນັກງານລັດຖະກອນພາຍໃນຫ້ອງວ່າການເມືອງຕື່ມອີກ. ຕອນທ້າຍກອງປະຊຸມ, ສະຫາຍ ທອງຕື້ ກຽດສະບົງ ກຳມະການພັກແຂວງ ເລຂາພັກເມືອງ ກໍໄດ້ເນັ້ນໜັກຍັງຄະນະໜ່ວຍພັກ ສະມາຊິກພັກທຸກສະຫາຍ ຈົ່ງພ້ອມກັນສືບຕໍ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກພັກ ແລະ ພະນັກງານລັດຖະກອນເປັນກົກ, ສືບຕໍ່ຈັດຕັ້ງປະຕິບັດໜ້າທີ່ວຽກງານທີ່ຮັບການມອບໝາຍ ເປັນຕົ້ນ ຈັດຕັ້ງປະຕິບັດທິດທາງແຜນການໃນຕໍ່ໜ້າ ປະຈຳໄຕມາດ 2 ໃຫ້ສຳເລັດຕາມລະດັບຄາດໝາຍ, ໂດຍຖືເອົາຂໍ້ກຳນົດກົດລະບຽບຂອງພັກຕິດພັນກັບການປະຕິບັດໜ້າທີ່ວຽກງານຮອບດ້ານ ກໍຄືວຽກງານວິຊາສະເພາະຂອງສະມາຊິກພັກ ເພື່ອເປັນມາດຕະຖານເງື່ອນໄຂໃນການກໍ່ສ້າງພັກ ສະມາຊິກພັກໃຫ້ເຂັ້ມແຂງໜັກແໜ້ນໃນທຸກດ້ານ, ມີຄວາມສາມັກຄີພາຍໃນພັກໃຫ້ເປັນປຶກແຜ່ນແໜ້ນໜາ, ມີສະຕິລະວັງຕົວຕໍ່ກົນອຸບາຍຂອງກຸ່ມຄົນບໍ່ຫວັງດີ, ເປັນເຈົ້າການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ໃນກຸ່ມກອງ ແລະ ສັງຄົມ, ພ້ອມດຽວວຽກງານອື່ນໆທີ່ພັກລັດມອບໝາຍໃຫ້ ໃຫ້ສຳເລັດ. ຮອງຫົວໜ້າກອງບັນຊາການ ປກສ ຜົ້ງສາລີ ພ້ອມຄະນະເຂົ້າອວຍພອນອະດີດການນຳ ປກສ ແຂວງ ແລະ ຄອບຄົວອະດີດການນຳ. ໃນວັນທີ 25 ມີນາ 2026, ທ່ານພັນເອກ ຍິນວັນນະສຸກ ປຸດຕະນະວົງ ຮອງເລຂາຄະນະພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າຂອງຂວັນເຂົ້າຢ້ຽມຢາມ ແລະ ອວຍພອນອະດີດການນຳ ປກສ ແຂວງ ແລະ ຄອບຄົວຂອງອະດີດການນຳກອງບັນຊາການ ປກສ ແຂວງຜົ້ງສາລີ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີ ຄົບຮອບ 63 ປີ ທີ່ຈະມາເຖິງໃນມໍ່ໆນີ້. ໂອກາດນີ້ ທ່ານພັນເອກ ຍິນວັນນະສຸກ ບຸດຕະນະວົງ ໄດ້ຕາງໜ້າໃຫ້ຄະນະພັກ, ຄະນະນຳກອງບັນຊາການ ປກສ ແຂວງຜົ້ງສາລີ ກ່າວສະແດງຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ພ້ອມທັງມອບກະຕ່າຂອງຂວັນ ແລະ ອວຍພອນໄຊໃຫ້ອະດີດການນຳ ແລະ ຄອບຄົວອະດີດການນຳກອງບັນຊາການ ປກສ ແຂວງຜົ້ງສາລີ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ທັງນີ້ກໍເພື່ອເປັນການສະແດງເຖິງຄວາມຮູ້ບຸນຄຸນຕໍ່ຜົນງານ ແລະ ຄຸນງາມຄວາມດີຂອງອະດີດການນຳ, ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາເຂົ້າໃນພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ. ເວົ້າລວມເວົ້າສະເພາະກໍຄືກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງຕະຫຼອດມາ. ພ້ອມນີ້ອະດີດການນຳ ແລະ ຄອບຄົວອະດີດການນຳກອງບັນຊາການ ປກສ ແຂວງຜົ້ງສາລີ ໄດ້ກ່າວສະແດງຄວາມຂອບໃຈຕໍ່ຄະນະພັກຄະນະນຳກອງບັນຊາການ ປກສ ແຂວງຜົ້ງສາລີ ທີ່ຍາມໃດກໍຍັງໃຫ້ຄວາມສຳຄັນຕໍ່ອະດີດພະນັກງານອາວຸໂສບຳນານ, ພ້ອມທັງໄດ້ໃຫ້ທິດຊີ້ນຳ ແລະ ອວຍພອນໃຫ້ກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີ ຈົ່ງສືບຕໍ່ປະຕິບັດໜ້າທີ່ການເມືອງທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ຢ່າງມີຜົນສຳເລັດໃໝ່ທີ່ໃຫຍ່ຫຼວງກວ່າເກົ່າ. ກອງຮ້ອຍ 21 ເປີດຊຸດອົບຮົມຫັດແອບການທະຫານການເມືອງ ພະລາທິການ ແລະ ເຕັກນິກ ປະຈຳໄຕມາດ 1 ປີ 2026. ຕອນເຊົ້າວັນທີ 23 ມີນາ 2026 ຜ່ານມານີ້, ກອງຮ້ອຍ 21 ທີ່ຂຶ້ນກັບກອງບັນຊາການທະຫານແຂວງຜົ້ງສາລີ ໄດ້ຈັດພິທີເປີດຊຸດອົບຮົມຫັດແອບການທະຫານການເມືອງ ພະລາທິການ ແລະ ເຕັກນິກ ປະຈຳໄຕມາດ 1 ປີ 2026 ໂດຍການເປັນປະທານຂອງສະຫາຍພັນໂທ ບຸນໄຊ ສຸລິຄອນ ເລຂາໜ່ວຍພັກ ຫົວໜ້າການເມືອງກອງຮ້ອຍ 21, ມີສະຫາຍພັນຕີ ຄຳເພັດ ເມກອາລຸນ ຮອງເລຂາໜ່ວຍພັກ ຫົວໜ້າການທະຫານ, ມີຄະນະພັກ ຄະນະບັນຊາ ນາຍ ແລະ ພົນທະຫານພາຍໃນກົມກອງເຂົ້າຮ່ວມ. ໃນພິທີ ສະຫາຍພັນຕີ ຄຳຫຼ້າ ອິນນາດສັກ ຮອງຫົວໜ້າການທະຫານ ໄດ້ຂຶ້ນຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ສະບັບເລກທີ 144/ກບສກ ຂ ລົງວັນທີ 11 ມີນາ 2026 ວ່າດ້ວຍການອະນຸມັດໃຫ້ກອງຮ້ອຍ 21 ເປີດຊຸດອົບຮົມຫັດແອບການທະຫານການເມືອງ ພະລາທິການ ແລະ ເຕັກນິກ ປະຈຳໄຕມາດ 1 ປີ 2026. ຈາກນັ້ນ ສະຫາຍຮ້ອຍໂທ ໄຊຍະພອນ ອິນພະວົງ ໄດ້ຜ່ານແຜນການສະບັບເລກທີ 01/ຄ 21 ລົງວັນທີ 11 ມີນາ 2026 ວ່າດ້ວຍການອົບຮົມຫັດແອບການທະຫານການເມືອງ ພະລາທິການ ແລະ ເຕັກນິກ ປະຈຳໄຕມາດ 1 ປີ 2026 ໃນນີ້ ພັກການເມືອງ 8 ວັນ, ພັກພະລາທິການ 6 ວັນ, ພັກລະບຽບ 9 ວັນ, ພັກກິລາການທະຫານ 4 ວັນ, ພັກສິລະປະຍຸດ 2 ວັນ, ພັກຍຸດທະວິທີ 30 ວັນ, ພັກຄວາມຮູ້ກ່ຽວກັບເຫຼົ່າຮົບ 10 ວັນ, ພັກວຽກງານເສນາທິການ 6 ວັນ, ພັກສິລະປະຍຸດທະຫານ 10 ວັນ, ພັກເຕັກນິກ 5 ວັນ. ເນື້ອໃນການອົບຮົມຫັດແອບກຳນົດເວລາ 90 ວັນ. ຈາກນັ້ນແຕ່ລະໜ່ວຍຜ່ານຂໍ້ແຂ່ງຂັນໃນການ ອົບຮົມຫັດແອບໃນການຮຽນດີ, ຮຽນເກັ່ງຕື່ມອີກ. ຕອນທ້າຍພິທີ, ສະຫາຍພັນໂທ ບຸນໄຊ ສຸລິຄອນ ປະທານພິທີໄດ້ໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຄະນະຮັບຜິດຊອບການອົບຮົມຫັດແອບ ທີ່ໄດ້ກະກຽມເນື້ອໃນອົບຮົມໄດ້ຕາມຄາດໝາຍທີ່ວາງໄວ້. ຈາກນັ້ນຍັງໄດ້ຮຽກຮ້ອງຕໍ່ຄະນະພັກ, ຄະນະບັນຊາ ແລະ ພະນັກງານນັກຮົບພາຍໃນກົມກອງ ໃຫ້ເອົາໃຈໃສ່ຫັດແອບຮ່ຳຮຽນຄັ້ງນີ້, ໂດຍສະເພາະກຳແໜ້ນບົດຮຽນພາກທິດສະດີ ແລະ ປະຕິບັດຕົວຈິງ ເພື່ອໄປໝູນໃຊ້ຖືກຕ້ອງໃນວຽກງານຕົວຈິງໃນສະເພາະໜ້າ ແລະ ຍາວນານ. ເອົາໃຈໃສ່ປະຕິບັດຂໍ້ກຳນົດກົດລະບຽບ ເປັນຕົ້ນແມ່ນ ເຈັດລະບອບ 18 ວຽກໃນມື້ໜຶ່ງຂອງກອງທັບ ກໍຄືຂອງກົມກອງວາງອອກໃຫ້ເຂັ້ມງວດ ແລະ ຮັບປະກັນໃຫ້ມີຄວາມປອດໄພ 100 ສ່ວນຮ້ອຍ. ເມືອງຂວາຈັດວັນໂພຊະນາການ ແລະ ຈັດກິດຈະກຳຮ່ວມກັນຂອງໂຄງການ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 25 ມີນາ 2026 ທີ່ບ້ານຫ້ວຍແພ ເມືອງຂວາ ແຂວງຜົ້ງສາລີ ໂດຍການເປັນກຽດເຂົ້າຮ່ວມຂອງທ່ານ ສົມນຶກ ໄຊຍະຈິດ ຮອງປະທານຄະນະກຳມະການປົກຄອງເມືອງ, ປະທານຄະນະຊີ້ນຳໂຄງການຂັ້ນເມືອງ, ມີເລຂາພັກກຸ່ມສິນໄຊ, ອົງການປົກຄອງບ້ານ, ປະຊາຊົນ, ນ້ອງນັກຮຽນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ພົງພັນ ຫານຊະນະ ຮອງຫົວໜ້າຫ້ອງການເງິນເມືອງ ໄດ້ຂຶ້ນຜ່ານວັນໂພຊະນາການແຫ່ງຊາດ ແມ່ນວັນທີ 31 ກໍລະກົດຂອງທຸກໆປີ. ວັນໂພຊະນາການແມ່ນມີຄວາມໝາຍຄວາມສຳຄັນອີກວັນໜຶ່ງຂອງພວກເຮົາ. ຈຸດປະສົງເພື່ອຍົກສູງບົດບາດວຽກງານດ້ານໂພຊະນາການໃຫ້ນັບມື້ນັບມີປະສິດທິພາບ ແລະ ປະສິດທິຜົນສູງ, ເລັງໃສ່ປະຊາຊົນບັນດາເຜົ່າໃຫ້ມີສຸຂະພາບທີ່ດີ, ແຂງແຮງທາງດ້ານຮ່າງກາຍ ແລະ ມັນສະໝອງ. ໃນໄລຍະທີ່ຜ່ານມາ, ເດັກນ້ອຍລາວ ເວົ້າລວມເວົ້າສະເພາະເດັກນ້ອຍບ້ານເຮົາຍັງມີອັດຕາການຂາດສານອາຫານສູງ, ແມ່ຍິງໄວຈະເລີນພັນຍັງມີອັດຕາຂາດທາດເຫຼັກກໍຍັງສູງ, ຊຶ່ງການຈະພັດທະນາບ້ານເມືອງກໍຄືປະເທດຊາດໃຫ້ຈະເລີນຮຸ່ງເຮືອງໄດ້ ຕ້ອງອີງໃສ່ຊັບພະຍາກອນມະນຸດທີ່ມີຄຸນນະພາບທາງດ້ານຮ່າງກາຍ ແລະ ມັນສະໝອງ. ສະນັ້ນ, ຈຶ່ງເວົ້າໄດ້ວ່າຊັບພະຍາກອນມະນຸດທີ່ມີຄຸນນະພາບ ມັນຈະສົ່ງຜົນດີໃຫ້ແກ່ການພັດທະນາບ້ານເມືອງເຮົາໃຫ້ກ້າວໄປເທົ່າທຽມກັບປະເທດອື່ນ. ດັ່ງນັ້ນຈຶ່ງເຫັນໄດ້ວ່າໂພຊະນາການທີ່ດີຈະສົ່ງຜົນດີໃຫ້ແກ່ປະຊາກອນພາຍໃນບ້ານຂອງພວກເຮົາ. ຈາກນັ້ນໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດກິດຈະກຳຂອງໂຄງການທີ່ປິ່ນອ້ອມຂອງວຽກງານແຜນງານໜຶ່ງດຽວ ທີ່ມີສ່ວນຮ່ວມຫຼາຍຂະແໜງການ ກ່ອນທີ່ບໍ່ໄດ້ຮັບໂຄງການຊ່ວຍເຫຼືອ. ປະຊາຊົນສ່ວນຫຼາຍແມ່ນຍັງທຸກຍາກ, ຍັງບໍ່ເຂົ້າໃຈເຕັກນິກໃນການປູກຝັງ ແລະ ລ້ຽງສັດ, ແມ່ນລ້ຽງແບບທຳມະຊາດ, ບໍ່ໄດ້ຮັບຜົນເທົ່າທີ່ຄວນ, ບໍ່ມີເສັ້ນທາງເຂົ້າຫາເຂດທຳການຜະລິດ, ມີຄວາມຫຍຸ້ງຍາກໃນເວລາເກັບກູ້ຜົນຜະລິດ. ແມ່ຍິງຖືພາສ່ວນຫຼາຍບໍ່ໄດ້ຮັບການຝາກທ້ອງ ແລະ ບໍ່ໄດ້ຮັບຢາທາດເຫຼັກໂຟລິກ. ເດັກນ້ອຍຂາດສານອາຫານ, ສຸຂະພາບບໍ່ແຂງແຮງ ແລະ ບໍ່ໄດ້ຮັບໂພຊະນາການທີ່ຖືກຕ້ອງ. ຫຼັງຈາກທີ່ໄດ້ຮັບໂຄງການຊ່ວຍເຫຼືອ, ປະຊາຊົນສ່ວນຫຼາຍມີຄວາມດີໃຈ, ເພິ່ງພໍໃຈທີ່ຕົນເອງມີຄວາມສາມາດໃນການພັດທະນາຄອບຄົວໃຫ້ດີຂຶ້ນເທື່ອລະກ້າວ. ກຸ່ມເປົ້າໝາຍແມ່ຍິງຖືພາໄດ້ຮັບການຝາກທ້ອງຄົບຕາມຫຼັກການທີ່ແພດໄດ້ກຳນົດໃຫ້ແມ່ຍິງຖືພາ ແລະ ແມ່ລູກອ່ອນໄດ້ມີຄວາມຮູ້ ແລະ ຄວາມເຂົ້າໃຈກ່ຽວກັບການໃຫ້ອາຫານລູກທີ່ມີໂພຊະນາການ ແລະ ສາມາດປະຕິບັດຖືກຫຼັກການຢູ່ໃນຄອບຄົວຂອງໃຜລາວ. ເດັກນ້ອຍລຸ່ມ 5 ປີໄດ້ຮັບການຕິດຕາມການຈະເລີນເຕີບໂຕ ແລະ ສັກຢາເປັນປົກກະຕິ, ຊຶ່ງເຮັດໃຫ້ທຸກຄົນມີສຸຂະພາບແຂງແຮງ. ປະຊາຊົນພາຍໃນບ້ານໄດ້ມີການປ່ຽນແປງທາງດ້ານພຶດຕິກຳໃນການຮັກສາອະນາໄມຫຼາຍຂຶ້ນ ແລະ ຜົນເດັ່ນທີ່ສຸດແມ່ນການຮັກສາອະນາໄມບ້ານ, ເຮືອນຊານບ້ານຊ່ອງ, ການລ້າງມືໃສ່ສະບູ, ການເຮັດວິດຖ່າຍ ແລະ ໄດ້ຊົມໃຊ້ວິດທຸກຄົນ ທຸກຄົວເຮືອນຢ່າງເປັນປົກກະຕິ. ປະຊາຊົນທຸກຄົນມີຄວາມເຂົ້າໃຈດີກ່ຽວກັບວຽກສຸຂະສຶກສາ. ທຸກຄົວເຮືອນໄດ້ເອົາໃຈໃສ່ປະກອບສ່ວນຢ່າງຕັ້ງໜ້າໃນການປະຕິບັດໜ້າທີ່ຢ່າງເປັນປົກກະຕິ. ໂອກາດນີ້ ທ່ານ ສົມນຶກ ໄຊຍະຈິດ ໄດ້ຮຽກຮ້ອງໃຫ້ຕ້ອງກຳແໜ້ນ ແລະ ພິຈາລະນາໃຫ້ຄົບຖ້ວນ, ຖືເປັນພື້ນຖານໃນການວາງທິດທາງໜ້າທີ່ໃນການແກ້ໄຂທຸກຮູບແບບຂອງການຂາດສານອາຫານ ທີ່ຈະເກີດຂຶ້ນກັບເດັກນ້ອຍ ແລະ ແມ່ຍິງໄວຈະເລີນພັນຂອງພວກເຮົາ ໃຫ້ມີການປ່ຽນແປງໄປສູ່ລ່ວງເລິກທິດທາງ ແລະ ໜ້າທີ່ຕ່າງໆ ນັ້ນລ້ວນແຕ່ເປັນບັນຫາໃຫຍ່ທີ່ສຳຄັນສຳລັບສຸຂະພາບຂອງລູກຫຼານ ກໍຄືປະຊາຊົນພາຍໃນບ້ານຂອງພວກເຮົາ. ດັ່ງນັ້ນຈຶ່ງຂໍຮຽກຮ້ອງມາຍັງທຸກພາກສ່ວນ ເປັນຕົ້ນ ຂະແໜງການ ແລະ ຜູ້ປະສານງານໂຄງການ ຊ່ວຍຈັດຕັ້ງປະຕິບັດກິດຈະກຳໃຫ້ບັນລຸຕາມແຜນທີ່ວາງໄວ້. ສະເພາະຜູ້ທີ່ໄດ້ຮັບຜົນປະໂຫຍດ, ໂດຍສະເພາະອົງການປົກຄອງບ້ານ, ພອບ ແລະ ພໍ່ແມ່ປະຊາຊົນເອົາໃຈໃສ່ສືບຕໍ່ຈັດຕັ້ງປະຕິບັດ ຕາມໜ້າທີ່ຄວາມຮັບຜິດຊອບຂອງຕົນ ຕໍ່ກັບບັນດາກິດຈະກຳຕ່າງໆ ໃຫ້ໄດ້ຮັບຜົນດີ ແລະ ມີການຂະຫຍາຍຕົວເທື່ອລະກ້າວ. ກອງປະຊຸມສະຫຼຸບວຽກງານຫ້ອງຕຳຫຼວດ ປກສ ແຂວງ ປະຈຳປີ 2025 ແລະ ວາງທິດທາງຈຸດສຸມປະຈຳປີ 2026. ຕອນບ່າຍຂອງວັນທີ 24 ມີນາ 2026 ນີ້, ຫ້ອງຕຳຫຼວດ ປກສ ແຂວງຜົ້ງສາລີ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ທິດທາງຈຸດສຸມປະຈຳປີ 2026 ຂຶ້ນທີ່ສະໂມສອນກອງບັນຊາການ ປກສ ແຂວງ ເປັນກຽດເຂົ້າຮ່ວມຂອງສາຍ ພັນເອກ ບຸນລຽນ ແສນວົງ ຄະນະປະຈຳພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ, ມີທ່ານ ພັນໂທ ພອນໄຊ ວົງສາ ຄະນະພັກກອງບັນຊາການ, ຫົວໜ້າຫ້ອງຕຳຫຼວດ ປກສ ແຂວງ, ມີບັນດາຄະນະຫ້ອງພະແນກຕຳຫຼວດ ຮອດພະນັກງານນັກຮົບພາຍໃນຫ້ອງຕຳຫຼວດເຂົ້າຮ່ວມ. ທ່ານ ພັນໂທ ຄຳອ້ວນ ໄຊວິດາວ ຫົວໜ້າພະແນກບໍລິຫານສັງລວມ ແລະ ຈັດຕັ້ງ ໄດ້ຂຶ້ນຜ່ານຮ່າງບົດສະຫຼຸບວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ຜ່ານມາ, ຄະນະພັກຄະນະບັນຊາຫ້ອງຕຳຫຼວດ ປກສ ແຂວງ ໄດ້ສຸມໃສ່ວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດ ມີແນວຄິດທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານວິຊາສະເພາະ, ແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນທາງສັງຄົມ, ມີຫຼາຍສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນ ເປັນຕົ້ນແມ່ນ ສໍ້ໂກງຊັບພົນລະເມືອງ, ຂີ້ລັກງັດແງະ, ການຄາດຕະກຳ, ການເຫດການອາລະວາດຕີກັນ, ມົ້ວສຸມຢາເສບຕິດ ແລະ ສິ່ງມຶນເມົາ, ຂົນສົ່ງ ຄ້າຂາຍຢາເສບຕິດ, ການຂັບຂີ່ລົດແບບປະໝາດ, ບໍ່ເຄົາລົບຕໍ່ກົດລະບຽບຈະລາຈອນ. ບັນຫາເຫຼົ່ານີ້ເຮັດໃຫ້ມີຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນ, ກໍ່ໃຫ້ເກີດມີຄວາມບໍ່ສະຫງົບໃນສັງຄົມ ແລະ ສູນເສຍໃນຫຼາຍດ້ານ, ເຊິ່ງໃຫ້ຮູ້ວ່າໃນໄລຍະ 1 ປີຜ່ານມາ ທົ່ວແຂວງຜົ້ງສາລີ ມີຄະດີອາຍາເກີດຂຶ້ນທັງໝົດ 36 ລາຍ, 56 ຄົນ, ຍິງ 4 ຄົນ, ຄະດີຄາດຕະກຳ 7 ລາຍ, 7 ຄົນ, ຍິງ 1 ຄົນ, ຄະດີຢາເສບຕິດ 117 ເລື່ອງ, ຕ້ອງຫາ 153 ຄົນ, ຍິງ 4 ຄົນ, ຄົນຕ່າງປະເທດ 1 ຄົນ, ຄະດີລັກຊັບພົນລະເມືອງ 8 ລາຍ, 10 ຄົນ, ຄະດີເສດຖະກິດ 4 ເລື່ອງ, 5 ຄົນ, ຄະດີຄ້າມະນຸດ 3 ລາຍ, ຕ້ອງຫາ 5 ຄົນ, ຍິງ 3 ຄົນ, ຄະດີອຸບັດຕິເຫດ 126 ລາຍ, 252 ຄົນ, ຍິງ 21 ຄົນ, ມີອັກຄີໄພເກີດຂຶ້ນ 4 ຄັ້ງ ແລະ ວຽກງານອື່ນໆກໍໄດ້ຮັບຜົນສຳເລັດ. ທິດທາງແຜນການໃນຕໍ່ໜ້າຈະສືບຕໍ່ເພີ່ມທະວີວຽກງານກໍ່ສ້າງພັກ, ກໍ່ສ້າງພະນັກງານໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ ເພື່ອເຮັດໃຫ້ວຽກງານປ້ອງກັນຄວາມສະຫງົບມີຄວາມກ້າວໜ້າ, ຕັ້ງໜ້າຜັນຂະຫຍາຍວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສືບຕໍ່ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ ເພື່ອເຮັດໃຫ້ຮາກຖານມີຄວາມເຂັ້ມແຂງ, ເພື່ອຮັບປະກັນເຮັດໃຫ້ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ພ້ອມກັນນັ້ນກໍໄດ້ພ້ອມກັນຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບ ແລະ ທິດທາງແຜນການ ເຮັດໃຫ້ມີເນື້ອໃນຄົບຖ້ວນສົມບູນ ເພື່ອນຳໄປຈັດຕັ້ງປະຕິບັດໃຫ້ສອດຄ່ອງກັບຄວາມເປັນຈິງ. ຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກທ່ານ ພັນໂທ ບຸນລຽນ ແສນວົງ ຮອງຫົວໜ້າກອງບັນຊາການ ປກສ ແຂວງ, ເຊິ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍົກຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ສະແດງໃຫ້ເຫັນໃນການມ້າງຄະດີຕ່າງໆ ແລະ ທ່ານຍັງໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາ ສືບຕໍ່ເອົາໃຈໃສ່ເຮັດວຽກງານການເມືອງແນວຄິດໃຫ້ເປັນປົກກະຕິທົ່ວເຖິງ, ສືບຕໍ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ເອົາໃຈໃສ່ຕິດຕາມກວດກາທຸກການເຄື່ອນໄຫວຂອງເປົ້າໝາຍໃນແຕ່ລະໄລຍະ ເພື່ອສ່ອງແສງລາຍງານໃຫ້ຂັ້ນເທິງເປັນປະຈຳ, ສືບຕໍ່ປັບປຸງກຳລັງໃຫ້ມີຄວາມເຂັ້ມແຂງຂຶ້ນ ເພື່ອປະກັນຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມດີຂຶ້ນເທື່ອລະກ້າວ. ທ່ານຜູ້ຟັງ, ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 26 ມີນາ 2026. ສະພາບລວມ, ຄວາມກົດດັນຕໍ່ອາກາດຮ້ອນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ໂດຍກຳລັງອ່ອນຫາປານກາງ, ສົມທົບກັບລົມຕາເວັນຕົກພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດຍັງຈະສືບຕໍ່ຮ້ອນຫາຮ້ອນເອົ້າຢູ່ທົ່ວໄປໃນຕອນກາງເວັນ ແລະ ອາກາດຍັງຈະເຢັນຫາໜາວເຢັນຢູ່ບໍລິເວນໃນຕອນກາງຄືນຫາຕອນເຊົ້າ ຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 26 ມີນາ 2026 ຫາເວລາ 7 ໂມງເຊົ້າຂອງວັນທີ 27 ມີນາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງບໍລິເວນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20% ຂອງພາກ. ອຸນຫະພູມໃນລະຫວ່າງ 13 ຫາ 32 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 12.5 ອົງສາ. ອຸນຫະພູມສູງສຸດຂອງມື້ວານນີ້ 31 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ. ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂົວ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ, ອາກາດໜາວເຢັນໃນຕອນກາງຄືນຫາຕອນເຊົ້າ, ຊຶ່ງອາດຈະມີຜົນກະທົບຕໍ່ສຸຂະພາບ, ໂດຍສະເພາະເດັກນ້ອຍ ແລະ ຜູ້ສູງອາຍຸ. ຂໍໃຫ້ຮັກສາສຸຂະພາບ, ນຸ່ງຫົ່ມໃຫ້ຮ່າງກາຍອົບອຸ່ນຢູ່ສະເໝີ, ພ້ອມທັງຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງເປັນປະຈຳ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 26 ມີນາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ, ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ຍິນໄຊ ແລະ ວຽງສະຫວັນ ອ່ານ.